ພິທີຕັກບາດຖວາຍສັງຄະທານໃນງານເປີດການບໍລິການຫໍຫຼັກເມືອງ ມິ່ງມຸງຄຸນ ແຂວງບໍລິຄຳໄຊ ແລະ ຕັ້ງກອງບຸນຈຳນວນສາມກອງ ເພື່ອອຸທິດສ່ວນບຸນກຸສົນຫາອະດີດການນຳຂັ້ນສູງຂອງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 10 ມິຖຸນາ 2025 ຢູ່ທີ່ຫໍຫຼັກເມືອງມິ່ງມຸງຄຸນ ແຂວງບໍລິຄຳໄຊ, ສວນສາທາລະນະທ່ານ ສີສົມພອນ ລໍວັນໄຊ. ມີບັນດາການນຳແຂວງ ເຊິ່ງນຳໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ແລະ ທ່ານ ບົວສອນ ບຸບພາວັນ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍາທ່ານ ຄຳປັນ ອິນທະວົງ ປະທານອົງການພຸດທະສາສະໜາແຂວງ ພ້ອມດ້ວຍພະສົງ 13 ອົງ ແລະ ອະດີດການນຳຂອງແຂວງ, ຫົວໜ້າພະແນກການ, ພະນັກງານລັດຖະກອນ, ນັກທຸລະກິດ ຕະຫຼອດຮອດມວນຊົນຊາວແຂວງບໍລິຄຳໄຊເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີທາງສາສະໜາໄດ້ມີການໄຫວ້ພະຮັບສິນ, ຟັງເທດສະໜາ, ຄາລະວະຮັບພອນ, ຟັງຄຳສັ່ງສອນຂອງພະພຸດທະເຈົ້າຈາກຄູບາອາຈານ ຕາມຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ. ສຳລັບການຕັ້ງກອງອັດຖະເພື່ອອຸທິດບຸນກຸສົນຫາອະດີດການນຳຂັ້ນສູນກາງຂອງແຂວງທີ່ໄດ້ລ່ວງລັບໄປ ມີທັງໝົດສາມກອງ ເນື່ອງໃນພິທີເປີດຫໍຫຼັກເມືອງມິ່ງມຸງຄຸນ ແຂວງບໍລິຄຳໄຊ ຄື ອຸທິດບຸນກຸສົນເຖິງດວງວິນຍານຂອງທ່ານ ສີສົມພອນ ລໍວັນໄຊ ອະດີດກົມການເມືອງສູນກາງພັກ, ອຸທິດສ່ວນບຸນກຸສົນຫາຜູ້ປົກປ້ອງຄຸ້ມຄອງຫໍຫຼັກເມືອງຂອງແຂວງບໍລິຄຳໄຊ ແລະ ອຸທິດຫາດວງວິນຍານເຈົ້າທີ່ເຈົ້າທານ. ສຳລັບການໃສ່ບາດຖວາຍສັງຄະທານ ຕາມພຸດທະສາສະໜາ ຖືວ່າເປັນການອຸທິດສ່ວນບຸນກຸສົນໃຫ້ແກ່ເຈົ້າກຳນາຍເວນ ຜູ້ທີ່ລ່ວງລັບໄປແລ້ວນັ້ນ ໃຫ້ໄປສູ່ສຸຄະຕິ, ຕົນເອງກໍຈະມີຄວາມສຸກ, ຄວາມເບີກບານສຳລານໃຈ ໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ກິດຈະກຳປະຈຳວັນ. ພ້ອມກັນນີ້ກໍຍັງເປັນການເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ ໃຫ້ມີຄວາມສາມັກຄີປອງດອງເຊິ່ງກັນແລະກັນ. ພາຍໃນງານດັ່ງກ່າວຍັງໄດ້ມີເຈົ້າສັດທາຈາກເຈັດຕົວເມືອງພາຍໃນແຂວງ ແລະ ຫ້າງຮ້ານຕ່າງໆ ໄດ້ເປັນເຈົ້າສັດທາເຮັດໂຮງທານອາຫານ ຮັບແຂກຄົນທີ່ມາຮ່ວມພາຍໃນງານ.